ປັນມົດລູກໜ່ວງເນາະຈ້າເນາະ ເປັນຕົວຂາວ ໄປຫາໝໍເນີ້ຍ ມັນກໍບໍ່ຫາຍຈັກເທື່ອເນາະຈ້າເນາະ ມັນຊິເປັນມະເຮັງປາກມົດລູກບໍ່? ສະບາຍດີ ຊື່ຝົນເນາະ ຕອນນີ້ກໍອາຍຸ 32 ປີແລ້ວເນາະຈ້າເນາະ ແຕ່ວ່າຝົນຊິມາແຊປະສົບການຈາກທີ່ວ່າຝົນເປັນເນາະ ແຕ່ກ່ອນເນີ້ຍຄືຝົນເປັນປະຈຳເດືອນເນາະຈ້າ ເປັນມົດລູກໜ່ວງເນາະຈ້າເນາະ ກັບການທີ່ວ່າເປັນຕົວຂາວ ແລ້ວກໍໄປຫາໝໍ ໄປຫາໝໍກໍຄືໄປຫາໝໍເນີ້ຍ ຄືເພິ່ນໃຫ້ກິນຢາເນາະຈ້າເນາະ ກິນຢາ ສີດຢາ ຫຼືວ່າສອດ ໄປຫາໝໍແຕ່ລະເທື່ອນີ້ກະໝົດຫຼາຍຄືກັນເນາະ ແຕ່ວ່າໄປຫາໝໍເນີ້ຍ ມັນກະບໍ່ຫາຍຈັກເທື່ອເນາະຈ້າເນາະ ແຕ່ວ່າຄືອາການຂອງເຮົານີ້ເປັນໜັກຂຶ້ນໄປເລື້ອຍໆເນາະຈ້າເນາະ ຈາກການທີ່ວ່າເຮົາເປັນມົດລູກຢ່ອນຍານ ແລ້ວກະໜ່ວງວ່າຊັ້ນຊະ ແລ້ວຄືເຮົາກະຄິດໜັກວ່າ ຖ້າວ່າເປັນໜັກແບບນີ້ ເຮົາຄິດວ່າມັນຊິເປັນມະເຮັງປາກມົດລູກບໍ່ ອີ່ຫຍັງແບບເນີ້ຍ ປາກມົດລູກນີ້ຄືອັນຕະລາຍແຮງ ເປັນມະເຮັງຂຶ້ນມາແລ້ວ ມັນເປັນຕາຢ້ານເນາະຈ້າເນາະ ກະແບບວ່າເຮົາກໍໄປຫາໝໍ ແຕ່ມັນກໍຍັງບໍ່ດີ ແຕ່ມີເອື້ອຍຄົນໜຶ່ງເນາະ ທີ່ເພິ່ນມາແນະນຳເນາະຈ້າ ຜະລິດຕະພັນຕົວໜຶ່ງກໍຄືຕົວຄິກພັດຂອງເຮົາເນາະຈ້າເນາະ ຕົວຄິກພັດເນີ້ຍຄືກິນເຂົ້າໄປແລ້ວ ຄືຮູ້ສຶກຕັ້ງແຕ່ທີ່ວ່າຝົນເປັນມາເນາະຈ້າເນາະ ຄືບໍ່ມີອາການແບບນີ້ເລີຍ ຕົວຂາວເນາະ ແຕ່ກ່ອນເນີ້ຍເປັນຕົວຂາວເນີ້ຍກໍບໍ່ໝັ້ນໃຈເນາະຈ້າ ກົວມັນມີກິ່ນອອກໄປຂ້າງນອກກະຢ້ານວ່າຊັ້ນຊະ ຢ້ານມັນມີກິ່ນອີ່ຫຍັງປະມານນີ້ເນາະຈ້າ ແຕ່ພໍມາກິນຄິກພັດຂອງເຮົາເນີ້ຍ ຄືຕົງນັ້ນນະຫາຍໄປເລີຍ ມົດລູກກະບໍ່ເປັນທຸກຄົນ ບໍ່ເປັນມົດລູກຢ່ອນຍານ ແລ້ວກະຄືໄປໃສກະສະດວກສະບາຍ ແຕ່ກ່ອນນີ້ ໂອ້ຍ ໄປໃສກະຍາກ ຂະໜາດໄປເຮັດງານນີ້ກະເປັນໄຂ້ເປັນໜາວແບບຊິຄ້ານໄປວ່າຊັ້ນຊະ ແຕ່ຕອນນີ້ມາເຈີຄິກພັດຂອງເຮົາເນີ້ຍ ຄືແບບດີເລີຍເນາະ ຄືໃນຄິກພັດເນີ້ຍ ຕົວທີ່ວ່າຊ່ອຍໃຫ້ມົດລູກກະຊັບເນາະ ຄືຢູ່ໃນຕັງກຸຍຂອງເຮົາເນາະ ຈະເຮັດໃຫ້ປະຈຳເດືອນມາບໍ່ປົກກະຕິນຳເນາະ ທີ່ເຮັດໃຫ້ປົກກະຕິໄດ້ເນາະຈ້າເນາະ ແລະກະມີອີກຕົວໜຶ່ງເນາະ ທີ່ເຮັດໃຫ້ໜ້າອົກເນາະຈ້າ ເຕັງຕຶງ ຄືລູກສັດເນາະຈ້າເນາະ ລູກຕົວນີ້ນະ ຄືເຮັດໃຫ້ໜ້າອົກຂອງເຮົານີ້ເຕັງຕຶງເນາະຈ້າເນາະ ເພິ່ນບອກວ່າອົກຟູລູກຟິດ ແມ່ນອີ່ຫຼີທຸກຄົນ ແລ້ວຜູ້ໃດມີອາການທີ່ວ່າເປັນຄືຢ່າງເຊັ່ນຝົນນະ ບອກເລີຍວ່າຕົວນີ້ເລີຍ ຄິກພັດເນາະ ກິນກ່ອນນອນ ຖ້າຜູ້ໃດເປັນໜັກຄືຢ່າງເຊັ່ນຝົນນະ ກິນໄປເລີຍສອງເມັດກ່ອນນອນ ຖ້າວ່າຄົນໃດຍັງບໍ່ທັນໄດ້ເປັນ ແລະ ມີອາການເນາະຈ້າເນາະ ມີອາການວັນລະເມັດກ່ອນນອນໄດ້ເນາະຈ້າເນາະ ຖ້າຜູ້ໃດຢາກສວຍຢາກໃສ ໜ້າອົກຕຶງ ບໍ່ຢາກໃຫ້ໜ້າອົກຢ່ອນຍານ ຄິກພັດເຮົາເລີຍຈ້າ.